ໂອ້ຍ ມື້ຄືນຝັນຮ້າຍເວີຍ ຝັນວ່າສາທຸເອົາຈົວນ້ອຍແມ່ງ ແມ່ງໄປລ້ຽງງູເຫຼື້ອມໃຫຍ່ວ່າຊັ້ນ ອັນນັ້ນ ແຕ່ກໍຝັນຫຼາຍສິ່ງຫຼາຍຢ່າງ ເບິ່ງເຂົາຝັນອັນ ຝັນວ່າອັນ ດາວຫັ້ນແຕ່ລະດວງວົນວົງໂຄຈອນເຂົ້າກັນ ແຕ່ໂລກມະນຸດເຮົາ ຈະມີໄພພິບັດໜັກ ໂອ້ ເລື່ອງລົມພາຍຸແມ່ງ ແມ່ງ ລົມພາຍຸ ເຂື່ອນສຸນາມິແມ່ງກັນ ນັ້ນແຫຼະ ແຕ່ວ່າກໍບໍ່ຮູ້ ເຂົາໄປ ປານວ່າຍຸກເກົ່າ ໄປເບິ່ງ ຄືປານສະໄໝແຕ່ກີ້ ມີແຕ່ເຮືອນມຸງຫຍ້າ ຊ່ວງນີ້ ເອົາ ອັນນີ້ຄືອັນເຂົາຖະຫຼົ່ມທະລາຍ ຄືຕາເວັນອອກກາງ ໂອ້ ຄັນມີປະຫວັດຄືແຕ່ກີ້ຫັ້ນ ຄັນມີອັນນ້ຳອັນກຳພ້າ ຫຼືເຈົ້າພະຍາໜັກ ໂອ້ ຄັນບໍ່ເຮັດຈັ່ງນັ້ນ ມັນເກີດຈົນເປັນນິທານເດ້ ເກີດເປັນບົດເລົ່າເລື່ອງເດ້ ກໍເຫັນສອງຢ່າງມື້ຄືນ ຢ່າງໜຶ່ງມັນວ່າບັນດາສາທຸໃຫຍ່ເອົາໄອ້ຈົວໄປລ້ຽງງູເຫຼື້ອມວ່າຊັ້ນ ງູເຫຼື້ອມກິນ ແລ້ວກໍເລື່ອງເຂົາມາກິນໄລ່ວ່າ ດາວແຕ່ລະດວງຈະໝູນວົງໂຄຈອນເຂົ້າກັນ ເກີດອັນໄພພິບັດທີ່ໂລກເຮົາ ເພາະວ່າປີນີ້ເຮົາກໍແມ່ນແລ້ວເດ້ ຄັນຊິວ່າເນາະ ເຮົາມາຢູ່ແຄມວຽງຈັນ ຢູ່ໂພນໂຮງເນາະ ຄັນໄລ່ຄືເຂົາເຮືອ ລົມຕຳເປັນບ້າຊາເພີເນາະ ເຈົ້າຊີວິດກໍເຂົ້າມານະຄອນຫຼວງແລ້ວ ເຂົ້າມາເບິ່ງທາດຫຼວງຫັ້ນນະ ອັນນັ້ນ ຄັນຊິເກີດຫຍັງກໍຈະຄືຈະເກີດໜັກຫັ້ນແຫຼະ ຄັນຖືກສະຂ້າຕໍ່ສູ້ ອັນນັ້ນ. ບໍ່ຮູ້ແຫຼະ ແຕ່ວ່າເຂົານອນເຫັນທາງຫຼັງຝັນ ອັນນັ້ນ.